າຍສະບາຍດີພີ່ນ້ອງ ມາພໍ້ກັບຊ່ອງອາຈານສີພາເບິ່ງຄືເກົ່າເນາະ. ຖ້າວ່າມັກກົດຖືກໃຈ ບໍ່ມັກກໍກົດໄລກົດແຊໃຫ້ແດ່ເນາະ. ມື້ນີ້ອາຈານສີອອກມາແຕ່ເຊົ້າ ຈະກະກຽມນັກຮຽນໄປສອບເສັງຈົບຊັ້ນ ມ.4 ເນາະ ມື້ນີ້ເນາະ. ມື້ນີ້ມາຈອບນັກຮຽນທີ່ມີຈຸດພິເສດເນາະ ວ່າເພິ່ນຊິຕື່ນແລ້ວຫຼືບໍ່ ໄປເບິ່ງນຳກັນເນາະພີ່ນ້ອງເນາະ. ສະບາຍດີແມ່ໃຫຍ່ ສາວ ໄປແລ້ວບໍ່ລູກສາວ? ໄປແລ້ວ. ໂອ້ ຫາຢູ່ຊັ້ນ. ໂອ້ ຕົວເອງບໍ່ມີແຮງ ຢ້ານມັນບໍ່ໄປ ຂ້ອຍກໍ ໂອ້ຍ ຂ້ອຍຈະເຮັດແນວໃດ ຂ້ອຍກໍເລີຍ ສາວເນາະ. ໂອເຄ ໄປແລ້ວກໍແລ້ວ ໄປແລ້ວ. ໄປກັບອີນຸດ ພີ່ນ້ອງ ເປັນຄູບໍ່ມີວັນຢຸດ ຄືເພິ່ນວ່າ ລູກເຕົ້າລືມບັດເຂົ້າຫ້ອງສອບເສັງອີກ ໃຫ້ຄູອີກມາເອົາໃຫ້. ໂອ້ຍເນາະ ລູກຫຼານ. ບັນຍາກາດຢ້ຽມ ຂອງເບີໃດນີ້ ເບີ 4. ເປັນຕອນພັກທ່ຽງເນາະ ບັດນີ້ ກິນເຂົ້າສາມັກຄີ ແມ່ຄົວເຮົາ ນ້ອງສາວຄັບ. ແມ່ນແມ່ຄົວເລີຍ. ໃຫ້ເອົາໄປເລີຍບໍ່? ກັບເນັດໄອດອນຊື່ດັງເມືອງເພັງເຮົາເນາະ ນ້ອງເກັກ. ທີລະນຶກ ມ.4 ລຸ້ນທີເທົ່າໃດບໍ່ຈື່ເນາະ 15 ຄົນ. ເບິ່ງ ໝູ່ເຈົ້າມາເບິ່ງຄືນ ອີກ 4-5 ປີຫຼັງວ່າໜ້າຕາໃຜເປັນຈັ່ງໃດ. ມິວສິກອາຈານ ເນາະ. ຫຼັງຈາກຊົມຄລິບສອບເສັງ ມ.4 ໄປແລ້ວ ກໍນີ້ແມ່ນຄລິບເກົ່າເນາະ ທີ່ວ່າສອບເສັງ ຕອນນັ້ນແມ່ນພາກຮຽນທີ 1 ມ.4 ແລ້ວກໍ ມ.3 ສອບເສັງການຟ້ອນ ຟ້ອນລຳວົງລາວມາດຕະຖານ ກໍຊິມີຢູ່ປະມານສາມຄລິບເນາະ. ມືບໍ່ຖືກເດີ ຜູ້ຊາຍມືບໍ່ຖືກເດີ. ສັງເກດເບິ່ງແຕ່ລະຄົນນະພີ່ນ້ອງ ນ້ອງນ້ອຍຜູ້ຊາຍນີ້ສົງໄສຍັງມີລັກສະນະເຂີນອາຍຢູ່ເນາະ. ກໍເປັນບໍ່ຫານ ກໍຊິຫານແດ່ກໍ ຜູ້ຊາຍມືບໍ່ຖືກເດີ ເພາະວ່າໝໍນີ້ເປັນສິລະປະເນາະ ແລ້ວທີ່ເຫຼືອກໍແມ່ນບໍ່ເຄີຍຟ້ອນຈັກເທື່ອ. ແລ້ວການຟ້ອນກໍຊິມີລັກສະນະເຂີນອາຍ ອາຍແດ່ກັບປານນັ້ນ. ແລ້ວຜູ້ຍິງແມ່ນນັກຟ້ອນຂອງທີມໂຮງຮຽນເນາະ ກໍຊິມີຄວາມໝັ້ນໃຈ. ໜຶ່ງ ສອງ ສາມ ນັບ. ນົບເຊິ່ງກັນແລະກັນ ໜຶ່ງ ສອງ ສາມ. ໂອ້ຍເນາະ ຖ້ານົບນີ້ສ່ຳຂໍໂທດເມຍເລີຍ. ຕໍ່ມາກໍຊິເປັນທີມທີສອງ ຜູ້ຊາຍ ມ.3 ເນາະ ແລະ ຜູ້ຍິງນີ້ແມ່ນນັກຟ້ອນທີມໂຮງຮຽນເນາະ ກໍອາໄສຢືມເພິ່ນເປັນຄູ່ຟ້ອນໃຫ້ແກ່ ມ.3. ຄູ່ ເອົາເບິ່ງນັກກິລາເຮົາ. ພິເສດ ອ້າຍວັນທາ ອ້າຍວັນທາຄູ່ກັບໃຜ? ໂອ້ ຄູ່ກັບນ້ອງລິນລີ ພາໝູ່ປາກຢູ່. ມາລິສາ ບໍ່ແມ່ນເນາະ. ສັງເກດເນາະທ່ານຜູ້ຊົມ ໂດຍສະເພາະ ມ.1 ມ.2 ກະຊິເບິ່ງສອງໆຢູ່ເນາະ ເບິ່ງລຸ້ນອ້າຍເພິ່ນເສັງ ເບິ່ງໝູ່ເພິ່ນເສັງ ພວກຟ້ອນກະບໍ່ຈັກອາຍ ບໍ່ຈັກອີ່ຫຍັງແຫຼະ ໂດຍສະເພາະຜູ້ຊາຍ. ນັກກິລາໂຮງຮຽນເນາະພວກນີ້ ຂອງ ມ.3 ປ້ອນໄປນຳກໍເຂີນໄປນຳ ເອົ້າ ບໍ່ຫານ ຈັກຊິໄຫ້ຊິຫົວດີ. ນັ່ງທາງໜ້າກໍແມ່ນທ້າວຮຳເນາະ ແລ້ວກໍທ້າວເບຍ. ຟ້ອນເປັນຢູ່ໃດ໋ ພີ່ເຕົ້າເຈົ້າຍັງອາຍຊື່ໆ. ໃຜກໍບໍ່ດີໃຈຄືມາລິສາດອກ. ມາລິສານີ້ດີໃຈແຮງ. ນົບກັນກ່ອນເດີ ຕອນຈົບເດີ ນົບກັນກ່ອນເດີ. ນົບກັນງາມໆ. ເປັນຊຸດທີສາມເນາະພີ່ນ້ອງ ຊຸດທີສາມນີ້ກໍແມ່ນ ມ.3 ຜູ້ຍິງກໍ ມ.3 ຜູ້ຊາຍກໍ ມ.3 ແຕ່ວ່າເປັນສິລະປະໂຮງຮຽນສຳລັບຜູ້ຍິງ ຜູ້ຊາຍນີ້ບໍ່ແມ່ນທີມນັກກິລາ ສັງເກດກໍຊິບໍ່ເປັນປານໃດເນາະພີ່ນ້ອງ ເປັນກໍພໍປານນັ້ນແຫຼະ ກໍຈະເປັນ ເສັງເດ້ ຟ້ອນກໍບໍ່ໄດ້ ຈານບັງຄັບ. ສຳລັບຄລິບນີ້ກໍແມ່ນຄລິບລວມເຮັດເນາະ ຕັ້ງແຕ່ການເຄື່ອນໄຫວສອບເສັງພາກຮຽນໜຶ່ງພຸ້ນແຫຼະ ຈົນມາຮອດບັ້ນສຸດທ້າຍຂອງການສອບເສັງ ມ.4 ເນາະ ກໍຊິມີທັງ ມ.4 ມ.3 ຈຸດປະສົງເຮັດນີ້ກໍແມ່ນເປັນທີ່ລະນຶກໃຫ້ນັກຮຽນເບິ່ງເນາະ ແລ້ວກະຄວາມຊົງຈຳຂອງອາຈານເອງ ກໍບໍ່ມີຫຍັງ ສຸດທ້າຍນີ້ກະຝາກກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈເຮັດຄລິບຕໍ່ໆໄປເນາະ ຊ່ອງຈານສີພາເບິ່ງ. ກະສຳລັບຄລິບກະຊິຂໍຈົບພຽງເທົ່ານີ້ເນາະ ຝາກກົດຕິດຕາມແດ່ເດີ.